ລົງມາ ຢ່າໂດດແຮງໃດ ເຫັນວ່າມາຫາໝໍນະ ແຮງເຮັດຈັກໆ ຈັກໆໂລດ. ໂດຍ ໂດຍ ແບບວ່າເວລາທີ່ແບບວ່າອາການຂອງນ້ອງເພິ່ນນະ ແບບວ່າຢາກໃຫ້ອ້າຍອະທິບາຍວ່າ ມັນດີຮອດຂັ້ນໃດຂັ້ນໃດຫັ້ນນະ. ກະຄືມື້ນີ້ເຮົາກໍມີແຕ່ວ່າມາກວດຄືນຫັ້ນນະອ້າຍ. ມາກວດຄືນຊື່ໆເນາະ. ແມ່ນ ເພາະວ່າເຮົາຍັງບໍ່ໄດ້ມີເງິນເຖິງຂັ້ນວ່າຊິເອົາເຫຼັກດາມໃນຂາອອກຫັ້ນນະ. ແຕ່ວ່າຄັນກາມັນອອກໄດ້ ຈັ່ງໃຫ້ອ້າຍແຈ້ງມາ. ແມ່ນ ເຮົາກໍຊິໄປຫາງົບມາຫັ້ນນະ. ເຮົາກໍຈັ່ງຊິມາ ກໍມີແຕ່ວ່າອ້າຍນັດວ່າ ສາມາດເອົາອອກໄດ້ແຫຼະ ມື້ໃດທີ່ເຮົາພ້ອມເຮົາກໍມາຫັ້ນນະ ປະມານນີ້ຫັ້ນນະ. ອັນນີ້ເນາະ ຄືທ່ານໝໍແທ້ ເພິ່ນກໍຈະບໍ່ເອົາມາອອກນຳກ້ອງດອກວ່າ. ແມ່ນ ແມ່ນ ແມ່ນ. ແມ່ນ. ຜ່າແລ້ວຕ້ອງໄດ້ໃຊ້ເງິນເທົ່ານັ້ນເທົ່ານີ້ ມີແຕ່ວ່າເຮົາແຈ້ງ FC ເຮົາ ເຮົາກໍຫາວິທີເວົ້າຂອງເຮົາຫັ້ນແຫຼະ. ແມ່ນ ອ້າຍມີແຕ່ວ່າແຈ້ງວ່າ ສາມາດຜ່າຕັດໄດ້ຫັ້ນນະ ວ່າຊີ້ກະໂອເຄຫັ້ນນະອ້າຍ. ມີແຕ່ບອກເພິ່ນວ່າປະມານເທົ່ານັ້ນເທົ່ານີ້. ໂດຍ ແມ່ນອ້າຍ ແມ່ນ. FC ຫັ້ນນະ. ເອົາ ພີ່ນ້ອງເອີຍ ຕອນນີ້ບ່າວແອນກໍຖືວ່າໄປເສຍຄ່າທຳນຽມມາເປັນທີ່ຮຽບຮ້ອຍເນາະ ແຕ່ວ່າບ່າວແອນຖ່າຍບໍ່ໄດ້ເດີພີ່ນ້ອງ ໃນໂຮງພະຍາບານ ກໍມີແຕ່ວ່າຫຼັງຈາກທີ່ຈົບຄລິບ ຫຼືວ່າຈົບເຄສ ຈັ່ງຊິໄດ້ໄປສະຫຼຸບໃຫ້ທາງພໍ່ແມ່ພີ່ນ້ອງ FC ຟັງນຳກັນ. ໂອເຄແລ້ວອ້າຍ ໄປທາງໃດຕໍ່ບາດນີ້? ໄປ ນ້ອງແຕ້ລຸກ. ເງິນລ້ານໜຶ່ງ ເຕີມນ້ຳມັນໄດ້ 22 ລິດ ປາດໂທ້. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດໂຮງພະຍາບານເປັນທີ່ຮຽບຮ້ອຍ ຫຼືວ່າໂຮງໝໍຫັ້ນແຫຼະ. ສະແດງວ່າບໍ່ໄຂ້ເທົ່າໃດເຮົາອັນນັ້ນ. ນີ້ແຫຼະ ຮອດແລ້ວໄດ໋ພີ່ນ້ອງເອີຍ. ນີ້ແຫຼະ ສະແລັບເຂົ້ານີ້ແລ້ວນີ້ ມັນຕັນປະຕູເຂົ້າ. ໂອ້ ພຸ້ນແຫຼະ ພຸ້ນ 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 ຫຼັງພຸ້ນ ນະນີ້. ນີ້ ທາງໜ້ານີ້ ນີ້ ນີ້ ອັນນີ້ກໍໄດ້ ເອົາກົ້ນເຂົານີ້ ເອົາໜ້າມານີ້ເນາະ. ໂອເຄ ບໍ່ໃຊ່ກໍໄດ້. ໃຫ້ນ້ອງຮອດບ່ອນຈອດລົດ ໃຫ້ມາຮັບເອົາໄດ້ບໍ່? ຮອດແລ້ວພີ່ນ້ອງເອີຍ ໄປຈ່າຍເງິນຢູ່ຫ້ອງເບີ 7. ຈ່າຍເງິນຢູ່ຫ້ອງເບີ 7 ເພິ່ນວ່າພີ່ນ້ອງເອີຍ. ນີ້ແຫຼະ ແຕ່ວ່າເຮົາກໍບໍ່ໄດ້ຖ່າຍໄດ້ທຸກຂັ້ນຕອນເດີພີ່ນ້ອງ ມັນກໍບ່ອນຖ່າຍໄດ້ແດ່ ບ່ອນຖ່າຍບໍ່ໄດ້ແດ່ຫັ້ນແຫຼະ. ເອົາ ລໍເດີພີ່ນ້ອງ ເຮົາກຳລັງນັ່ງລໍ. ຜູ້ຄົນກໍຖືວ່າຫຼາຍ. ນາງຄົນມັກທອນ ບ້ານໜອງຄັນຢູ ຮັບຢາຫົວສີ. ຈັກໜ້ອຍນະ ເອົາເງິນມາໃຫ້ແດ່ເດີ ແສນໜຶ່ງ ຊິໃຫ້ໝໍຜູ້ເພິ່ນຂຽນ. ໂດຍອ້າຍ ໂດຍ ບໍ່ຍາກອ້າຍ ບໍ່ຍາກ. ຫ້ອງເບີ 7 ໄປຈ່າຍເງິນຢູ່ຫ້ອງເບີ 7. ຈ່າຍເງິນຢູ່ຫ້ອງເບີ 7 ເພິ່ນວ່າພີ່ນ້ອງເອີຍ. ນີ້ແຫຼະ ແຕ່ວ່າເຮົາກໍບໍ່ໄດ້ຖ່າຍໄດ້ທຸກຂັ້ນຕອນເດີພີ່ນ້ອງ ມັນກໍບ່ອນຖ່າຍໄດ້ແດ່ ບ່ອນຖ່າຍບໍ່ໄດ້ແດ່ຫັ້ນແຫຼະ. ເອົາ ລໍເດີພີ່ນ້ອງ ເຮົາກຳລັງນັ່ງລໍ. ຜູ້ຄົນກໍຖືວ່າຫຼາຍ. ນາງຄົນມັກທອນ ບ້ານໜອງຄັນຢູ ຮັບຢາຫົວສີ. ເອົາ ພີ່ນ້ອງເອີຍ ຕອນນີ້ບ່າວແອນກໍຖືວ່າໄປເສຍຄ່າທຳນຽມມາເປັນທີ່ຮຽບຮ້ອຍເນາະ ແຕ່ວ່າບ່າວແອນຖ່າຍບໍ່ໄດ້ເດີພີ່ນ້ອງ ໃນໂຮງພະຍາບານ ກໍມີແຕ່ວ່າຫຼັງຈາກທີ່ຈົບຄລິບ ຫຼືວ່າຈົບເຄສ ຈັ່ງຊິໄດ້ໄປສະຫຼຸບໃຫ້ທາງພໍ່ແມ່ພີ່ນ້ອງ FC ຟັງນຳກັນ. ໂອເຄແລ້ວອ້າຍ ໄປທາງໃດຕໍ່ບາດນີ້? ໄປ ນ້ອງແຕ້ລຸກ. ເອົາ ຄົນໄຂ້ຖື. ໃຫ້ອ້າຍບໍ່ເປັນຄົນໄຂ້ຖື ມັນບໍ່ຄືນະ. ເອົາ ໄປຕໍ່. ແມ່ນໆ ອ້າຍເພິ່ນຊ່ວຍ ເຮົາກະນີ້ແຫຼະ ຊື້ນ້ຳຊື້ໃນໃຫ້ອ້າຍເພິ່ນ ໃຫ້ເພິ່ນໄປກິນນ້ຳເນາະພີ່ນ້ອງ. ເອີ ມັນຢາກນ້ຳ ຫົວຊິບໍ່? ຫົວເສືອ ຫົວເສືອເດ້ພີ່ນ້ອງເອີຍ. ເອົາດູນ້ອງບອຍ ຄືເອື້ອຍນາງຫັ້ນນະ ລາວວ່າຕອນອັນນະ ຕອນເຈັບບາງຫັ້ນຄືວ່າອຸ້ມກັນແທ້ ລາວວ່າ. ພີ່ນ້ອງເອີຍ ນອນລົງບໍ່ບອດ? ເອົາ ນັ່ງຖ້າອີກຄືເກົ່າພີ່ນ້ອງເອີຍ ຕາມຄິວ ຕາມຄິວ ນັ່ງຖ້າ ຕັ້ງເຊໂນບໍ່? ນ້ອງແຕກໍລໍຄິວອີກ. ອັນນີ້ນະເປັນໃບທີ່ລອກກ່ອນນະບໍ່? ແຕ່ມັນອັນ ຖືກຄົນມືມາເດ້. ບໍ່ຖືກມັນກໍຍັງໂອເຄຢູ່. ໂອ້ ຕາມແຂງເອົາ ລາຍຊື່ມັນບໍ່ໄດ້ລຶບ ຊື່ວ່າ ແມ່ນບໍ່ລຶບ ນາງກະແຕ. ແມ່ນບໍ່? ໂອ້ ຊື່ນາງແຕ ວັດສະດຸກໍ່ສ້າງ ບໍ່ແມ່ນວ່າພີ່ນ້ອງເອີຍ ວັນເດືອນປີເກີດ ເກີດວັນທີຫຍັງນີ້? ວັນທີ 1 ເດືອນ 1 2005 ໂອ້ ຍັງນ້ອຍຢູ່ຊັ້ນນີ້. ວັນທີ 1 ເດືອນ 1 2005. ເວົ້າໄປບໍ່ແມ່ນຊິ 50 ປີ 16 ປີໄດ້ນະ ວັນທີ 1 ເດືອນ 5. ເຖົ້າແລ້ວຍັງ ເຖົ້າແລ້ວເນາະ. ຢ່າເຖົ້າໄປກ່ອນນະເນາະ. ນ້ອງບອກວ່າເຈົ້າຍັງນ້ອຍເດ້ເນາະ. 11 ປີ 21. ດຽວລໍລຸ້ນຜົນອອກມາວ່າຊິເປັນຈັ່ງໃດ. ເປັນຈັ່ງໃດກໍ ເປັນຈັ່ງໃດກໍໄດ້ກັບບ້ານຄືເກົ່າ. ເຮືອນເຮົາຄືເກົ່າ. ແມ່ນ ເພາະວ່າງົບເຮົາມັນບໍ່ເຖິງຂັ້ນຊິຜ່າຕັດອອກ. ແມ່ນຫັ້ນນະ ມີແຕ່ວ່າເຮົາມາກວດຄືນ ຫຼັງຈາກທີ່ໝໍເພິ່ນວ່າໂອເຄ ສາມາດເອົາອອກໄດ້ ເຮົາກໍຈະໄດ້ນັດເດືອນນັດເວລາ ຫຼືວ່າແຈ້ງພໍ່ແມ່ພີ່ນ້ອງ FC ທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນກໍຈະໄດ້ຮັບຮູ້ນຳກັນເນາະ. ບາງທີນ້ອງແຕມີເປັດມີໄກ່ກໍຂາຍເປັດຂາຍໄກ່ມາໃສ່ແລ້ວບາດນີ້. ບໍ່ມີຈັກໂຕ. ຂາຍເປັດຂາຍໄກ່ມາໃສ່. ອ້າວ ຂ້ອຍກໍຕົກໃຈວ່າຜົວນ້ອງແຕນັ່ງຢູ່ໃນ ແຕ່ເປັນເງົາ. ໂອ້ຍ ເພິ່ນບໍ່ໄດ້ສັກຢາເນາະ ເພິ່ນກວດໃຫ້ຊື່ໆ. ນັ່ງຮຽງກັນເບິ່ງດູ ຊິຖ່າຍຮູບຄູ່ນະ. ມາ ປີໜ້າມາບັດນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຫຶ? ກ້ອງແຈ້ງ ຄືກັນຫັ້ນແຫຼະ. ຄືກັນແນວກ່ອນບອກໂກນເລີຍ ຄືກັນ ມາຖຽງກັນເລື່ອງກ້ອງ. ຊື່ນາງແຕ. ນັ້ນເດ້ ທ່ານໝໍເພິ່ນເອີ້ນແລ້ວ ໄປນຳແມ່. ຕອນນີ້ຜົນກວດອອກມາແລ້ວ ເປັນຈັ່ງໃດອ້າຍ? ມີແຕ່ເຮົາຊິເອົາໄປໃຫ້ທາງອັນທ່ານໝໍກະດູກເພິ່ນເບິ່ງ. ອັນນີ້ຈຸດເບິ່ງ ອ້າຍເຮົາຖ່າຍຮູບນີ້ໄດ້ບໍ່? ນ້ອງແຕ ນ້ອງແຕ ເຈົ້າຈັບກໍໄດ້ນ້ອງ. ດຽວໃຫ້ນ້ອງແຕຈັບກັບ ນັ່ງລົງ ນັ່ງລົງ ມັນຕອບແດດ. ເອົາ ພີ່ນ້ອງເອີຍ ຖືວ່າຜົນກວດນີ້ກໍອອກມາແລ້ວ ມີແຕ່ວ່າໄປລຸ້ນກັນວ່າ ທາງເຜິ້ງວ່າດີຂຶ້ນສ່ຳໃດ. ຊິວ່າແນວໃດເນາະ. ແມ່ນ ແຕ່ວ່າດົນເຕີບບໍ່ນ້ອງແຕເຂົ້າໄປກິນ ຄືວ່າບໍ່ໄດ້ເຫິງປານໃດ? ມັນຕໍ່ເດ້. ໂອ້ ຮູບກ່ຽວບໍ່ນີ້ນະ? ແມ່ນໆ ເປັນກ່ຽວ ເປັນກ່ຽວ ເປັນກ່ຽວ. ເຮົາວ່ານອນແປດໂຕ. ເບິ່ງ ສອງ ສີ່ ຫົກ ແປດ. ອໍ ແປດໂຕເລີຍ. ໄປ ໄປ ດຽວໄປຫາທາງອ້າຍເພິ່ນພຸ້ນແຫຼະ. ໄປ ຍ່າງລົງແຕ່ຍ່າງ. ເອົ້າ ຖືວ່າບໍ່ດົນເນາະນ້ອງແຕ່ ຄາວໜຶ່ງກໍຖືວ່າອອກມາແລ້ວຫັ້ນນະ. ຍ່າງຕໍ່ບາດນີ້ ບ່າວບອດໄປທາງໃດບາດນີ້? ຈະໄດ້ຫາກັນອີກແລ້ວບາດນີ້. ໄປເຂົ້າຫ້ອງນ້ຳເທື່ອໃດຢູ່ ຢ້ານຜີບໍ່? ໄປຍ່າງ. ໄປຍ່າງນຳອ້າຍເພິ່ນ ຍ່າງໄປ. ຫິວກໍອົດເອົາກ່ອນ. ໃຈເຢັນໆ. ໄປຍ່າງໆ ຍ່າງໄວໆ. ອ້າຍເພິ່ນຖ້າໄດ້ນະ ຖ້າຮັບເດີ ຢ້ານບ່າວບອດໂທມາ ເພາະວ່າທາງອ້າຍໂຫຼດຍົນຢູ່ຫັ້ນນະ ຢ້ານວ່າບໍ່ເຫັນກັນໄດ໋ນະ ຢ້ານບ່າວບອດໂທມາຫັ້ນນະ. ຜູ້ຄົນກໍຖືວ່າຫຼາຍເດ້ພີ່ນ້ອງເອີຍ ຖ້າວ່າມາໂຮງບານນະ. ໂດຍ ສະບາຍດີ. ໂດຍ ຈັກເດືອນແຫຼະ? 5 ເດືອນ. ງານນີ້ມັນໄດ້ 8 ເດືອນກ່ອນ. ກໍເລີຍເຂົາໆແຫຼະ ມາກວດເບິ່ງ. ແບບວ່າທາງນ້ອງພາເພິ່ນມາເອັກຊະເຣເບິ່ງຫັ້ນນະ. ເອີ ກໍນີ້ແຫຼະ ມັນງາມແລ້ວ ມັນຂາວ ມັນງາມແລ້ວ ມັນເລີ່ມຕິດແລ້ວ. ຫາກໍ 6 ເດືອນ ມັນໄດ້ 8 ເດືອນກ່ອນ. ບ່ອນມັນຫັກບໍ່ນີ້? ແມ່ນແລ້ວ ບ່ອນມັນຫັກມັນໝຸ່ນແລ້ວນີ້ ມັນເລີ່ມຈອດແລ້ວນີ້. ແລະ ສົມມຸດວ່າ ຖ້າວ່າເຮົາເອົາເຫຼັກອອກນີ້ ທາງນ້ອງເພິ່ນສາມາດຍ່າງຊື່ໆປົກກະຕິບໍ່? ປົກກະຕິໄດ້. ແຕ່ວ່າທາງນ້ອງເພິ່ນຍ່າງດຶງດ່າງດຶງດ່າງຫັ້ນນະ ດຽວນີ້ນະ. ຍ່າງແລ້ວ ເຈົ້າຫາກະບໍ່ທັນລື ເຈົ້າຫາກະລົງນ້ຳໜັກແມ່ນບໍ່? ໂດຍ ອ້າຍ ໂດຍ. 5-6 ເດືອນບໍ່ໄດ້ຍ່າງ ຫ້ວຍ ມັນກໍມີອັນນັ້ນໜ້ອຍໜຶ່ງຫັ້ນແຫຼະ. ໂດຍ. ມີແຕ່ເອົາໄມ້ນຳຄ້ຳເລີຍ ເຮົາວ່າເຮົາບໍ່ໄດ້ປ່ອຍແລ້ວ ຍ່າງນີ້. ແມ່ນໆ ເຈົ້າຢ່າຟ້າວເຮັດໜັກເດີ ຟ້າວຍໍໜັກເດີ. ຍ່າງທຳມະດາ ສ່ວນຫຼາຍກໍຈະຄຶ່ງເບື້ອງ ຄຶ່ງເບື້ອງບໍ່ໄດ້ຫັກເດີ. ເບື້ອງຊ້າຍ ເບື້ອງຂວາ ເຈົ້າອາໄສເບື້ອງຂວາຫັກ ແມ່ນເນາະ ອາໄສຊູເນາະ. ເອີ ອັນນີ້ອາໄສຄຶ່ງຈຶ້ງຊື່ໆ ບໍ່ໃຫ້ລົງໜັກແຮງ. ໂດຍ. ເພາະມັນກະດູກມັນຫັກກຳລັງເດ້. ໂດຍ ໂດຍ. ດຽວອີກ 3 ເດືອນມັນກໍຊິຂາວດີໝົດແລ້ວ. ໂດຍ ໂດຍ. ຫັກແຕກ ງາມໆ ເດ້ ມີແຕ່ຄືເວົ້າຫັ້ນແຫຼະ. ໂດຍ ອ້າຍ ໂດຍ. 8 ເດືອນ ເອີ ອີກ 3 ເດືອນ ຫຼືວ່າຄັນບໍ່ມີເວລາກໍເອົາເປັນປີກໍໄດ້ ຢູ່ຕາມຄວາມສະດວກ. ເອົາແບບວ່າເຮົາສະດວກ ເຮົາມີເງິນມີຄຳ ເອົາວ່າຊັ້ນຊະເນາະ. ແມ່ນ ໃຫ້ມັນກາຍໄປ 8 ເດືອນ ກາຍ 8 ເດືອນ ຫຼື 10 ເດືອນ ຫຼືວ່າ 12 ເດືອນກໍດີ ຕາມ. ໂດຍ ໂດຍ. ເອົາຊັ້ນແຫຼະ. ໂດຍ. ຍ່າງພໍລົງນ້ຳໜັກ ຂີ່ລົດຈັກ ເຮົາຂີ່ຢ້ານລົ້ມ ໄປນຳໝູ່ເລີຍ ເບື້ອງຊ້າຍ. ເອີ ເບື້ອງຊ້າຍ ຄັນຢູ່ແມ່ນເບື້ອງຢັນ ເບື້ອງສະຕາດ. ໂດຍ. ໄປນ້ຳໜັກບໍ່ໄດ້ ມັນຫັກແລ້ວມັນຍາກ ຫັກມາອີກເນາະ ຄືວ່າມັນຫຼາຍຄົນແຫຼະຫັກ ມີແນວນັ້ນແຫຼະນີ້. ໂດຍ. ເປັນຫຍັງ ເຮົາມັນຫັກມັນແຕກ ມັນມີກະດູກຂອງຂາເປັນຈັ່ງໃດ ເພາະວ່າເກີດອຸບັດຕິເຫດມັນກະມີ ມັນຫັກແຕກ ອັນນັ້ນອັນນີ້ແຮ່ແຫຼະເນາະ. ມັນເລີ່ມຂາວຕິດກັນແລ້ວ. ໂດຍ ໂດຍ. ເອົາ ແຄ່ນັ້ນແຫຼະ ເປັນຫຍັງດອກ ຖືວ່າກັບບ້ານໄດ້ເນາະ. ເມືອໂລດແຫຼະ. ໂດຍ ໂດຍ. ເຮັດຫຍັງບໍ່ໄດ້ດອກ ອັນນີ້ມັນເອົາອອກບໍ່ໄດ້ ປີໜຶ່ງຊະ ຍັງບໍ່ໄດ້ປີໜຶ່ງ. ແມ່ນ. ແຕ່ໃຫ້ມັນດີຄັກໆ ໃຫ້ມັນຕິດຄັກໆເນາະ. ອັນນີ້ເດືອນ 12 ກໍໄດ້ ເດືອນ ເດືອນ 4 ເດືອນ 4 ເດືອນ 5 ມື້ອື່ນນີ້ແຫຼະ. ເອີ ເດືອນອະໄລ ເດືອນ 6 5 ເດືອນເນາະ. ຫາກະ 5 ເດືອນເຕັມມື້ອື່ນ. ເອົາ ພໍດີໄປເດືອນ 12 ພຸ້ນ ດຽວເຂົ້າກິນນ້ຳແລ້ວ ຈັ່ງວ່າກັນໃໝ່ເນາະ. ເອີ ຈັ່ງມາກວດເຊື້ອຊ່ອງໄຟຟ້າຄືນແລ້ວ ໄດ້ ເດືອນ 12 ມາໂລດກໍໄດ້. ໂດຍ ໂດຍ. ນີ້ 6 ເດືອນ. ໂດຍ ໂດຍ ໂດຍ. 6 ເດືອນໃສ່ 5 ກໍເປັນໄປເດ້ 11. ໂດຍ ໂດຍ. ເອົາ ນັ້ນແຫຼະ ເອີ ໂດຍ ຂອບອົກຂອບໃຈຫຼາຍໆ. ແນວນັ້ນນະ. ໂດຍ ໂດຍ. ຄັບ ມີແຕ່ວ່າຄືຕາມເພິ່ນເວົ້າຫັ້ນແຫຼະເນາະ. ໂດຍ ໂດຍ. ນະ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ. ໂອກາດໜ້າ ໂອກາດໃນ. ໂດຍ ໂດຍ. ມີວຽກມີງານກະປະສານງານກັນມາ ເຮົາກໍຮູ້ຈັກເພິ່ນໄວ້ ມັນກະບໍ່ເສຍຫາຍອີ່ຫຍັງພີ່ນ້ອງເອີຍ. ມັນກະຖືວ່ານັບເປັນພີ່ເປັນນ້ອງກັນ. ໂທຫາບ່າວບອດດູ ເຈົ້າວ່າເພິ່ນໄປຫາພຸ້ນ ໂທລະສັບເຈົ້າຫັ້ນນະ ເພາະວ່າອ້າຍຍັງອັດຄລິບຍັງບໍ່ໄດ້ຈົບໄດ໋ນີ້ ຫາກໍໄດ້ 5 6 7 ນາທີໜຶ່ງ. ເພາະວ່າອ້າຍກໍຍັງບໍ່ໄດ້ທັນຖ່າຍມື້ກີ້ນີ້. ເອົາ ກັບພີ່ນ້ອງເອີຍ ກໍນີ້ແຫຼະ ຮູ້ຈັກກັນໄວ້ກໍບໍ່ເສຍຫາຍ. ກໍມີແຕ່ວ່ານີ້ແຫຼະ ທາງທ່ານໝໍເພິ່ນບອກວ່າປີໜຶ່ງຊະ. ໂດຍ ໂດຍ ຂອບໃຈຫຼາຍໆ. ນີ້ ລະເດີ. ແມ່ນໆໆ ໂອເຄ ໂອເຄ ອ້າຍ ຂອບໃຈຫຼາຍໆ ຫຼາຍໆເດີ. ໂດຍ. ຢູ່ໃສລະ? ຢູ່ທາງໜ້າພີ້ ທາງໜ້າພີ້ ສຸກເສີນພີ້. ສຸກເສີນບ່ອນເຮົານັ່ງພີ້ເດ້. ໝ່ອງເຮົານັ່ງຖ້າພີ້ ອັນເດ ໂອ້. ພີ່ນ້ອງເອີຍ ຖືວ່າກັບບ້ານໄດ້. ແຕ່ວ່າບໍ່ໃຫ້ເຮັດວຽກໜັກຍ້ອນ ເຈົ້າຕ້ອງໜຶ້ງເຂົ້າ. ເອີ ໜັກເນາະ. ຫິວນ້ຳ ຫິວນ້ຳ ລ້າງຖ້ວຍ ບາດນີ້ນະ ຖ້ວຍນະລ້າງໄດ້. ອຸ້ມເມຍຂຶ້ນເຮືອນ ໄດ້ ໂອ້ຍ ຫ້າມໃຫ້ຍ່າງ ບາດນີ້. ແບບນັ້ນກັນເດ້. ປີໜຶ່ງພໍດີງາມ ເພາະວ່າ ເປັນແນວໃດ? ມັນມີໝໍຜູ້ໃຫຍ່ ກັບບ້ານໄດ້ເພິ່ນວ່າ. ບ້ານໄດ້ເດ້ ມັນເລີ່ມຈອດ ແລ້ວໄປນັ່ງຊະກ່ອນ ໄປຊະນະ. ພຸ້ນແຫຼະ ໄປລົດເຮົາພຸ້ນແຫຼະ. ໄປລົດເຮົາພຸ້ນແຫຼະ. ມັນຈັ່ງຄຸຍກັນງ່າຍ ໄປ. ຫິວເຂົ້າກະດຽວໄປລົດເຮົາພຸ້ນແຫຼະ ຕ້ອງຂຶ້ນລົດກ່ອນ ມັນຈັ່ງເມືອໄດ້. ໄປຮອດພຸ້ນແລ້ວຈັ່ງຊິລົງກັນເນາະ. ແມ່ນໆ. ພີ້ນາ ພີ້. ແມ່ນ ມັນຈະບໍ່ລົບກວນ ມັນຕັ້ງຫຼາຍນັ່ງຫັ້ນນະ. ຫາຜູ້ໄປແລ້ວ. ໄປຊັ້ນນະ. ມັນໄດ້ທາງນະ. ມັນຫ້ອງເກັບສົບຂອງຫ້ອງນະ. ພີ້ ພີ້. ບໍ່ ໄປນີ້ກໍໄດ້ນີ້. ເຮົາເດ້ ຕັ້ງພຸ້ນ ພຸ້ນ ຄົມຂາມພຸ້ນກໍມີພຸ້ນ ພຸ້ນ ມາວັດ ມາວັດພຸ້ນ ຄົມຂາມພຸ້ນ ເຮົາເດ້ ເຮົາເດ້ ຕັ້ງນະ ເຮົາເດ້ ຄົມຂາມ ມາ ໄປ ໄປຄົມຂາມພີ້ ນີ້ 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 ພີ້ ອີ ພີ້ ມາພີ້ ມາຮົ່ມພີ້ ພີ່ນ້ອງເອີຍ. ຖືວ່າອອກມາແຕ່ກວດເປັນທີ່ຮຽບຮ້ອຍແລ້ວນະ. ນີ້ນະ ບ່ອນນັ່ງນີ້ນະ ເອີຍ. ຄັນມາກັບຂ້ອຍນີ້ບໍ່ຜິດຫວັງ ຫາບ່ອນນັ່ງໃຫ້ນັ່ງຮຽບຮ້ອຍ. ຫ້າມນັ່ງເກົາກຽນນັ້ນນະ. ມາ ຫ້າມຈອດລົດຈັກໃສ່ບ່ອນນີ້ ເພິ່ນວ່າຫັ້ນນະ ຖືວ່ານັ່ງໄດ້. ໂອ້ ວ່າຍັງອັນນີ້ ນ້ອງແປຊິຖາມນະ ຊິຖ່າຍຮູບນີ້. ດຽວກ້ອງແດ່ ໂອເຄ. ໂອເຄ ເວົ້າຄືໃນຫຍັງວະ ຂ້ອຍໄດ້ຍິນສຽງນີ້ນະ ຝຣັ່ງແທ້ຕິ ໃນເກມເນາະ. ເອີ ໂອເຄ. ເປັນໃດນ້ອງແຕ ເລົ່າອາການທີ່ໝໍເວົ້າໃຫ້ຟັງດູ. ເລົ່ານະແມ່. ເລົ່າໂລດ ເລົ່າ ເຂົ້າໄປກວດນະ. ເວົ້າດັງໆແດ່ ເວົ້າດັງໆຄືຮ້າຍບ່າວບອຍນີ້ນະ. ແມ່ນແຫຼະ. ຢ່າຫຍອກກັນ ເລົ່າກັນ. ເພິ່ນວ່າມັນເລີ່ມຈອດແລ້ວອັນນີ້. ເອົາວ່າຊັ້ນ. ນີ້ກະເພິ່ນບໍ່ໃຫ້ລົງນ້ຳໜັກຫຼາຍ. ຄວາມໝາຍວ່າເພິ່ນນະບໍ່ໃຫ້ຢືນທາງນີ້ໜັກຫຼາຍ ໃຫ້ທາງໜ້າຄ້ຳ. ໃຫ້ຍ່າງແບບ ຍ່າງແບບເອົາທາງນີ້ນະ ເອົາທາງນີ້ນະເປັນຂາເຄິ່ງ. ແມ່ນ. ແລ້ວລະເລື່ອງເອົາເຫຼັກເອົາອອກໄດ້ກຳນົດຄືເກົ່າ 8 ເດືອນຄືເກົ່າ. 1 ປີ. ກໍໄດ້ 8 ເດືອນ ຫຼືວ່າ 1 ປີ ເພິ່ນໄດ້ບາດ. ແມ່ນັ້ນກໍຍັງເຫຼືອ 6 ເດືອນນະ ເອົາແບບນີ້ຊະ. ແລ້ວຄັນຢາກເອົາອອກດຽວນີ້ນີ້ ເພິ່ນບໍ່ທັນອະນຸຍາດເນາະ. ກ່ຽວເຂົ້າແລ້ວເພິ່ນວ່າ. ກ່ຽວເຂົ້າແລ້ວ. ເອົາເລື່ອງເອົາອອກນີ້ ເອົາອອກໄວ້ດີເດ້ ເພາະວ່າເອົາອອກໄວ້ແລ້ວມັນຕໍ່ແລ້ວ ເຮົາຈັ່ງບໍ່ໄດ້ມາປາດໃຫ້ມັນເຈັບອີກ. ແມ່ນໆ ເຮົາກໍຕ້ອງ ມັນຕໍ່ແລ້ວກໍໄປເລີຍ. ເຮົາກໍຕ້ອງໄປປຶກສາທາງຜູ້ຫຼັກຜູ້ໃຫຍ່ເພິ່ນອີກເນາະ ບ່າວບອດເນາະ. ແມ່ນໆ. ໜຶ່ງມາເຮົາມາຜ່າຕັດນີ້ ເຮົາຕ້ອງໃຊ້ເງິນໄດ້ບາດນີ້ເນາະ ໂຮງບານອີກໄດ້ບາດນີ້. ຕ້ອງເອົາຕາມແພດຕາມໝໍ ຕາມແພດຕາມໝໍ ເພິ່ນວ່າແລ້ວກ່ຽວເຂົ້າກໍແລ້ວກ່ຽວເຂົ້າຫັ້ນແຫຼະ. ໂອ້ ຕອນນ້ອງຊິອອກນະ ເພິ່ນໄປປຶກສາດອກ ມັນມີໝໍອີກຜູ້ໜຶ່ງທີ່ໃຫຍ່. ແຕ່ວ່າເພິ່ນກໍບໍ່ໄດ້ຈັດຢາໃຫ້ເນາະ. ມັນກໍຄືຊິນັ້ນແຫຼະ ເພິ່ນຈະບໍ່ຈັດຢາໃຫ້. ຄືຊິດີເນາະ. ດີເຕີບເດ້ເພິ່ນວ່າເນາະ. ງາມ. ມັນຂາວແລ້ວເພິ່ນວ່າ. ໂອ້ ມັນກໍຕໍ່ເນາະ. ແມ່ນ ແມ່ນ. ເອົາ ພີ່ນ້ອງເອີຍ ກະຊັ້ນກະປະມານນີ້ເດີ ພີ່ນ້ອງເອີຍ ກະຊິພາກັນຫາກິນເຂົ້າກິນນ້ຳ. ບ່າວແອນກະຊິກັບຄລິບແລ້ວບາດນີ້ເນາະ ຈົບຄລິບ. ໄປກິນຢູ່ແຄມທາງ ທາງເມືອພຸ້ນໃດ. ແມ່ນໆ ມັນແພງບໍ່? ເອົາ ພີ່ນ້ອງເອີຍ ກະຊັ້ນກະກັບກັນແລ້ວ ກະໄປຄຸຍ ນັ່ງຄຸຍກັນດີໆເນາະ ນັ່ງຖາມກັນດີໆນະ. ຢູ່ຮ້ານອາຫານເນາະ. ບໍ່ ຢູ່ນອກ ຢູ່ນອກ ຮ້ານອາຫານຍັງວົນແຊວຢູ່. ກໍຢູ່ຮ້ານອາຫານ ເພາະວ່າເຮົາຊິກັບເມືອສາຍຂອງແລ້ວມື້ນີ້. ເນາະ ພຸ້ນບໍ່? ແມ່ນ. ເອົາ ກະຊັ້ນກະ ເພິ່ນດີໃຈ ຂໍໂຕຈົບຄລິບແລ້ວບາດນີ້ເນາະ. ດີໃຈ ດີໃຈເຮັດຫຍັງ? ດີໃຈ. ໄດ້ເບິ່ງນ້ຳຂອງ. ໂອ້ ດີໃຈໄດ້ເມືອໃສ່ຂອງນີ້. ບໍ່ເຄີຍເຫັນນ້ຳຂອງບໍ່ ຫຼືວ່າຈັ່ງໃດ? ບໍ່ມາກໍບໍ່ໄດ້ອອກໄວ້ເຝົ້າແຕ່ເພິ່ນນີ້. ບໍ່ໄດ້ເຫັນຈັກເທື່ອ. ບໍ່ໄດ້ເລີຍ. ແລ້ວຈະເບິ່ງນ້ຳຂອງບັດນີ້ນະ. ສະແດງວ່າໄປນັ່ງກິນເຂົ້າຢູ່ແຄມຂອງຊະກ່ອນ ຈັ່ງ ໄປຫາເຮັດບຸນນະ. ຫາເຮັດບຸນບໍ່? ໄປວັງພະຍານາກ. ໄປພະຍານາກ. ຂອງຫັ້ນເດ້. ແວ່ ຢາກແວ່ເບິ່ງບໍ່ວັດອັນນັ້ນ ວັດອັນທ່າເຈຍ ແວ່ເບິ່ງບໍ່? ເພາະວ່າທາງເມືອຢູ່ແລ້ວເດ້. ເພາະວ່າຢາກ ແມ່ນ ແມ່ນ ຢາກໄດ້ຜ້າແຂນ. ເອົາ ພາສາກໍໄປຊະມື້ນີ້ ໄປເປັນໄປ. ບໍ່ແມ່ນໄປ ເພາະວ່າທາງເມືອຢູ່ແລ້ວ. ແມ່ນ ທາງແວ່. ເພາະວ່າຢາກຫາ ເພາະວ່າເພິ່ນຢາກມາ ເພິ່ນຢາກໄປ ແຕ່ຕອນນັ້ນ ທຳບຸນ ທຳບຸນ ພີ່ນ້ອງ ບ່າວແອນກໍຊິໄປທຳບຸນກ່ອນ. ພາໄປ ແຕ່ຕອນນັ້ນຂ້ອຍບໍ່ພາໄປ. ກ່ອນຊິໄປໃສ ເຈົ້າຕ້ອງພາຂ້ອຍຈອດຢູ່ຂ້າງທາງກ່ອນ ຂ້ອຍຊິປົດທຸກ. ປົດທຸກ ເອົາສະບາຍເຂົາ. ເຮັດທາງຍ່ຽວບໍ່? ແມ່ນ. ເອົາຍ່ຽວໃສ່ຖົງສົ້ງຄັນນີ້. ໂອ້ຍ ນີ້ຍ່ຽວ ອັນໃສ່ນີ້ໄປຫຍັງ? ເອົາ ພີ່ນ້ອງກໍເວົ້າຫຍອກກັນເດີ ຂໍອະນຸຍາດຫຼາຍໆເດີ ພີ່ນ້ອງເອີຍ. ເອົາ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ຈັ່ງວ່າກັນໃໝ່ ພີ່ນ້ອງ. ຢູ່ຫັ້ນນະ.